ກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ປິດລົງດ້ວຍໝາກຜົນສຳເລັດອັນຈົບງາມໃນຕອນບ່າຍຂອງວັນທີ 21 ພຶດສະພາ 2026 ນີ້, ພາຍຫຼັງທີ່ດຳເນີນມາຕັ້ງແຕ່ວັນທີ 19 ພຶດສະພາ 2026 ໂດຍພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕະຫຼອດໄລຍະ 3 ວັນຂອງການດຳເນີນກອງປະຊຸມ, ບັນດາສະຫາຍສູນກາງໄດ້ຍົກສູງຄວາມຮັບຜິດຊອບການເມືອງຂອງຕົນ, ສຸມໃສ່ຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນດ້ວຍບັນຍາກາດຟົດຟື້ນ, ມີເນື້ອໃນເລິກເຊິ່ງ, ກົງໄປກົງມາ ຕໍ່ການນຳພາຊີ້ນຳຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ ໄລຍະ 6 ເດືອນຕົ້ນປີ 2026 ຜ່ານມາ ແລະ ທິດທາງແຜນການ, ແຜນວຽກຈຸດສຸມໃນ 6 ເດືອນທ້າຍປີ 2026. ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ ໃນໄລຍະ 6 ເດືອນຕົ້ນປີ 2026 ແລະ ຕໍ່ການສະຫຼຸບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ພ້ອມກັນນັ້ນ, ບັນດາສະຫາຍສູນກາງຍັງໄດ້ມີຄວາມເຫັນ ແລະ ເປັນເອກະພາບຮັບຮອງເອົາດ້ານຫຼັກການຕໍ່ຮ່າງມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່ ແລະ ຮ່າງມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການຕ້ານ, ສະກັດກັ້ນ, ປ້ອງກັນ ແລະ ແກ້ໄຂພະຍາດອາຍາສິດ, ສໍ້ລາດບັງຫຼວງ, ປາກົດການຫຍໍ້ທໍ້ ແລະ ການຟຸມເຟືອຍໃນກົງຈັກການຈັດຕັ້ງ ແລະ ໃນສັງຄົມ, ໂດຍໄດ້ມອບໃຫ້ຄະນະຮັບຜິດຊອບສືບຕໍ່ນຳໄປປັບປຸງໃຫ້ມີເນື້ອໃນຄົບຖ້ວນສົມບູນ. ໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໄດ້ມີຄວາມເຫັນຊີ້ນຳເນັ້ນໜັກຕື່ມບາງບັນຫາ ເພື່ອໃຫ້ບັນດາສະຫາຍສູນກາງນຳໄປຈັດຕັ້ງຜັນຂະຫຍາຍ ແລະ ປະຕິບັດໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ບັນດາສະຫາຍທີ່ຮັກແພງ, ກອງປະຊຸມສູນກາງຂອງພວກເຮົາໄດ້ຄົ້ນຄວ້າ ແລະ ເຫັນດີຮັບຮອງເອົາແຜນງານຈຸດສຸມໃນ 6 ເດືອນທ້າຍປີ ແລະ ຂ້າພະເຈົ້າຂໍສະເໜີເນັ້ນໜັກໃນການຈັດຕັ້ງປະຕິບັດດັ່ງນີ້. ໜຶ່ງ, ກົມການເມືອງ ຄະນະເລຂາທິການສູນກາງ ຕ້ອງສືບຕໍ່ຊີ້ນຳຕິດຕາມຊຸກຍູ້ໃຫ້ບັນດາກະຊວງ, ອົງການ, ນະຄອນຫຼວງ ແລະ ແຂວງ ໃນການຜັນຂະຫຍາຍ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາ ຄືມະຕິ, ຄຳສັ່ງ, ນິຕິກຳທີ່ສູນກາງວາງອອກໃຫ້ແທດຕົວຈິງ ແລະ ມີປະສິດທິຜົນ. ສອງ, ໃຫ້ສືບຕໍ່ຊີ້ນຳໃຫ້ມີປະສິດທິຜົນໃນການແກ້ໄຂບັນຫາຕ່າງໆທີ່ຍັງຄົງຄ້າງໃຫ້ຕົກໄປເປັນກ້າວໆ ເປັນຕົ້ນແມ່ນບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຮັບປະກັນບໍ່ໃຫ້ຂາດແຄນນ້ຳມັນເຊື້ອໄຟ ດ້ວຍມາດຕະການທີ່ຮອງຮັບຕ່າງໆ, ຄຸ້ມຄອງລາຄາສິນຄ້າ, ຄ່າຄອງຊີບ ແລະ ອັດຕາແລກປ່ຽນ, ສຸມໃສ່ແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນແມ່ນບັນຫາຢາເສບຕິດ, ອາວຸດເຖື່ອນ, ການລັກລອບຂຸດຄົ້ນແຮ່ທາດ, ຂຸດຄົ້ນຊັບພະຍາກອນທຳມະຊາດ ແລະ ອື່ນໆທີ່ຜິດກົດໝາຍ, ສືບຕໍ່ປາບປາມ ແລະ ແກ້ໄຂໃຫ້ຕົກບັນຫາສະແກມເມີ, ຄໍເຊັນເຕີ ແລະ ແກ້ໄຂບັນຫາການປຸ້ນຈີ້ຊິງຊັບ, ອຸບັດຕິເຫດຕາມທ້ອງຖະໜົນນັ້ນ ແລະ ບັນຫາອື່ນໆອີກທີ່ເກີດຂຶ້ນໃນສັງຄົມ ແລະ ອາດຈະເກີດຂຶ້ນໃນ 6 ເດືອນທ້າຍປີນີ້. ອັນທີສາມ, ສືບຕໍ່ຊີ້ນຳປັບປຸງກົນໄກ, ແບບແຜນ, ວິທີເຮັດວຽກຂອງກົງຈັກ ຂອງຄະນະຮັບຜິດຊອບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ໄດ້ຈັດຕັ້ງປະຕິບັດເຂົ້າສູ່ຕົວຈິງ, ເອົາໃຈໃສ່ປັບປຸງລະບົບການເມືອງ, ຄຸ້ມຄອງບໍລິຫານຂອງອົງການປົກຄອງທ້ອງຖິ່ນໃນແຕ່ລະຂັ້ນໃຫ້ໜັກແໜ້ນເຂັ້ມແຂງ, ໂດຍສະເພາະຢູ່ຂັ້ນຮາກຖານ, ຕ້ອງຮັບປະກັນໃຫ້ປະຊາຊົນໄດ້ເຂົ້າເຖິງ ການພັດທະນາເຂົ້າເຖິງການບໍລິການຂອງພາກລັດ ແລະ ອົງການປົກຄອງ ຕ້ອງບໍລິການຮັບໃຊ້ປະຊາຊົນໃຫ້ດີຂຶ້ນ, ໃຫ້ມີຄວາມໂລ່ງລ່ຽນ ແລະ ຄວາມວ່ອງໄວທັນການ ໃຫ້ເປັນຮູບປະທຳ. ສືບຕໍ່ຊີ້ນຳການຄົ້ນຄວ້າ ແລະ ສະເໜີວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ ໃຫ້ເປັນວາລະແຫ່ງຊາດ. ອັນນີ້ໃຫ້ລັດຖະບານຄົ້ນຄວ້າ, ວາງແຜນ, ວາງບັນດາກົດລະບຽບອອກ ເພື່ອນຳໄປຜ່ານສະພາແຫ່ງຊາດ, ໃຫ້ສະພາແຫ່ງຊາດຮັບຮອງເອົາ ເພື່ອດຳເນີນການປະຕິບັດໃຫ້ໄດ້ໄວເທົ່າທີ່ຈະໄວໄດ້. ອັນທີສີ່ ສືບຕໍ່ຊີ້ນຳການກຽມດຳເນີນກອງປະຊຸມຂອງວຽກງານບັນດາອົງການຂອງພັກຂັ້ນສູນກາງ. ກົມການເມືອງໄດ້ຊີ້ນຳໃຫ້ອະນຸມັດ ແລະ ກະຊີ້ນຳໄປແລ້ວ. ອັນທີຫ້າ ຊີ້ນຳການຄົ້ນຄວ້າກຽມເນື້ອໃນຂອງບັນດາມະຕິຂອງຄະນະບໍລິຫານງານສູນກາງພັກ ທີ່ຈະນຳສະເໜີຕໍ່ກອງປະຊຸມສະໄໝວິສາມັນຂອງຄະນະບໍລິຫານງານສູນກາງພັກໃນເດືອນສິງຫາ 2026 ນີ້. ໜຶ່ງ ແມ່ນຮ່າງມະຕິວ່າດ້ວຍການຊຸກຍູ້ສົ່ງເສີມການພັດທະນາພາກສ່ວນເສດຖະກິດຕ່າງໆໃນເງື່ອນໄຂໃໝ່ຂອງ ອັນນີ້ໃຫ້ລັດຖະບານກະກຽມ. ສອງ ຮ່າງມະຕິວ່າດ້ວຍການສ້າງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ. ອັນນີ້ກໍແມ່ນລັດຖະບານຜູ້ກະກຽມ. ສາມ ຮ່າງມະຕິກ່ຽວກັບການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ ເພື່ອຕອບສະໜອງການພັດທະນາໃນເງື່ອນໄຂໃໝ່. ອັນນີ້ກໍລັດຖະບານກະກຽມ. ສີ່ ຮ່າງມະຕິວ່າດ້ວຍນະໂຍບາຍກໍ່ສ້າງຄຸ້ມຄອງນຳໃຊ້ປັນຍາຊົນ, ນັກຄົ້ນຄວ້າ, ນັກວິທະຍາສາດ, ຄູອາຈານ, ແພດ, ໝໍ ທີ່ມີຄວາມຮູ້ຄວາມສາມາດຊຳນານ, ແຕ່ວ່າຈຳນວນໜຶ່ງກໍອອກພັກແລ້ວນັ້ນນະ, ແຕ່ວ່າຍັງເສຍດາຍມັນສະໝອງຂອງພວກເພິ່ນຢູ່ ແລະ ເຮົາຈະໃຫ້ພວກເພິ່ນນຳໃຊ້ພວກເພິ່ນແນວໃດໃນເງື່ອນໄຂໃໝ່. ອັນນີ້ແມ່ນຈັດຕັ້ງສູນກາງກຽມເພື່ອຜ່ານກອງປະຊຸມຕໍ່ໜ້ານີ້. ທີຫົກ ກົມການເມືອງຈະໄດ້ຊີ້ນຳຮອບດ້ານຕາມແຜນ 6 ເດືອນທ້າຍປີ ແລະ ສືບຕໍ່ຊີ້ນຳການກະກຽມດຳເນີນກອງປະຊຸມສູນກາງຄັ້ງທີ 4 ສະໄໝທີ 12 ໃນທ້າຍປີ, ຕິດພັນກັບການດຳເນີນຊີວິດການເມືອງພາຍໃນຄະນະບໍລິຫານງານສູນກາງພັກປະຈຳປີ 2026 ໂດຍລົງເລິກຕີລາຄາຄວາມຮັບຜິດຊອບການເມືອງ ແລະ ໝາກຜົນຕົວຈິງໃນການນຳພາຊີ້ນຳວຽກງານຂອງຕົນຮັບຜິດຊອບ. ກົມການເມືອງ ຄະນະເລຂາທິການສູນກາງພັກ ສືບຕໍ່ຊີ້ນຳຕິດຕາມຊຸກຍູ້ບັນດາກະຊວງ, ອົງການ, ນະຄອນຫຼວງ ແລະ ແຂວງ ໃນການຜັນຂະຫຍາຍ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຄືມະຕິ, ຄຳສັ່ງ ແລະ ນິຕິກຳຕ່າງໆ ທີ່ສູນກາງວາງອອກໃຫ້ແທດຕົວຈິງ ແລະ ມີປະສິດທິຜົນ. ສືບຕໍ່ຊີ້ນຳໃຫ້ມີການແກ້ໄຂບັນຫາຕ່າງໆ ທີ່ຍັງຄົງຄ້າງໃຫ້ຕົກໄປເປັນກ້າວໆ ເປັນຕົ້ນ ແມ່ນບັນຫາຄວາມຫຍຸ້ງຍາກດ້ານເສດຖະກິດ, ການເງິນ, ຮັບປະກັນບໍ່ໃຫ້ຂາດແຄນນ້ຳມັນເຊື້ອໄຟດ້ວຍມາດຕະການຮອງຮັບຕ່າງໆ, ຄຸ້ມຄອງລາຄາສິນຄ້າ, ຄ່າຄອງຊີບ ແລະ ອັດຕາແລກປ່ຽນ, ສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນ ບັນຫາຢາເສບຕິດ, ອາວຸດເຖື່ອນ, ການລັກລອບຂຸດຄົ້ນແຮ່ທາດ, ການຂຸດຄົ້ນຊັບພະຍາກອນທຳມະຊາດ ແລະ ອື່ນໆ ທີ່ຜິດກົດໝາຍ, ສືບຕໍ່ປາບປາມ ແລະ ແກ້ໄຂໃຫ້ຕົກບັນຫາສະແກມເມີ, ຄໍເຊັນເຕີ, ປຸ້ນຈີ້, ຊິງຊັບ, ອຸບັດຕິເຫດຕາມທ້ອງຖະໜົນ ແລະ ອື່ນໆ. ສືບຕໍ່ຊີ້ນຳການປັບປຸງກົນໄກ, ແບບແຜນເຮັດວຽກ, ກົງຈັກ, ຄະນະຮັບຜິດຊອບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໃຫ້ໄດ້ຮັບການຈັດຕັ້ງປະຕິບັດເຂົ້າສູ່ຕົວຈິງ. ເອົາໃຈໃສ່ປັບປຸງລະບົບການເມືອງ, ການຄຸ້ມຄອງ, ບໍລິຫານຂອງອົງການປົກຄອງທ້ອງຖິ່ນແຕ່ລະຂັ້ນໃຫ້ມີຄວາມໜັກແໜ້ນເຂັ້ມແຂງ, ໂດຍສະເພາະຢູ່ຂັ້ນຮາກຖານຕ້ອງຮັບປະກັນໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ແລະ ອົງການປົກຄອງຕ້ອງບໍລິການຮັບໃຊ້ປະຊາຊົນໃຫ້ດີຂຶ້ນ, ມີຄວາມໂລ່ງລ່ຽນ ແລະ ມີຄວາມວ່ອງໄວທັນສະພາບການໃຫ້ເປັນຮູບປະທຳ. ສືບຕໍ່ຊີ້ນຳການຄົ້ນຄວ້າ ແລະ ສະເໜີວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ເປັນວາລະແຫ່ງຊາດ. ສະເໜີຕໍ່ສະພາແຫ່ງຊາດຮັບຮອງເອົາ ເພື່ອດຳເນີນການປະຕິບັດໂດຍໄວ. ສືບຕໍ່ຊີ້ນຳການກະກຽມ ແລະ ດຳເນີນກອງປະຊຸມຂອງວຽກງານອົງການພັກຂັ້ນສູນກາງຈຳນວນໜຶ່ງໃຫ້ສຳເລັດຕາມແຜນ. ກອງປະຊຸມສູນກາງມາຮອດນີ້ກໍໃກ້ຈະສຳເລັດລົງແລ້ວ. ຂ້າພະເຈົ້າຂໍເນັ້ນຕື່ມວ່າ ກອງປະຊຸມສູນກາງເທື່ອນີ້ ມັນມີຄວາມໝາຍສຳຄັນຫຼາຍ. ໜຶ່ງ, ບັນດາຫົວຂໍ້ທີ່ນຳມາປຶກສາຫາລືຮັບຮອງເອົານີ້ແມ່ນປັດໄຈສຳຄັນຂອງການເປັນພັກກຳອຳນາດ. ເຮັດແນວໃດຊິສືບຕໍ່ໝັ້ນຄົງຕໍ່ໄປ? ອັນນັ້ນໜຶ່ງ. ສອງມາແມ່ນມະຕິທີ່ຈະອອກຈັດຕັ້ງປະຕິບັດນີ້ ແມ່ນແນໃສ່ປັບປຸງປ່ຽນແປງຢ່າງເຂັ້ມງວດ ເລື່ອງວິທີການນຳພາຂອງພັກ ແລະ ການບໍລິຫານລັດຂອງລັດຖະບານ ແລະ ການຕິດຕາມກວດກາຂອງສະພາ ໃນການສ້າງກຳລັງແຮງທີ່ແທ້ຈິງຂອງອົງການຈັດຕັ້ງການເມືອງສັງຄົມ, ອົງການຈັດຕັ້ງມະຫາຊົນຂອງທົ່ວປະເທດ. ອັນຄວາມສຳຄັນທີສາມແມ່ນ ພວກເຮົາປະຕິບັດການຕົກລົງຂອງມະຕິກອງປະຊຸມສູນກາງຄັ້ງທີສາມນີ້ແມ່ນ ມັນຈະເປັນແກນກາງຂອງການປະຕິບັດມະຕິຂອງກອງປະຊຸມໃຫຍ່ຂອງພັກຂອງພວກເຮົາ ໃນການຜັນຂະຫຍາຍແຕ່ເບື້ອງຕົ້ນ ແຕ່ຫົວທີ ໃຫ້ໄປໃນລວກດຽວກັນ. ຂໍໃຫ້ກຳມະການສູນກາງພັກຂອງພວກເຮົາເຂົ້າໃຈເລິກເຊິ່ງ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນຢ່າງແທ້ຈິງ. ເພາະກອງປະຊຸມສູນກາງຄັ້ງນີ້ຊີ້ໃຫ້ເຫັນພາລະໜ້າທີ່ຂອງກຳມະການສູນກາງ, ຊີ້ໃຫ້ເຫັນຄວາມສຳຄັນ, ຊີ້ໃຫ້ເຫັນຄວາມຮັບຜິດຊອບ ແລະ ການແບກຫາບພາລະໜ້າທີ່ຂອງແຕ່ລະສະຫາຍທີ່ຖືກມອບໝາຍນັ້ນ ແມ່ນໜັກໜ່ວງ ແລະ ມີຄວາມຮັບຜິດຊອບສູງກວ່າເກົ່າ. ພວກເຮົາຈະໄດ້ເວົ້າກັນແຈ້ງຕື່ມຕໍ່ໄປນີ້ ແມ່ນພວກເຮົາຕ້ອງຈັດຕັ້ງປະຕິບັດເຂົ້າສູ່ລວງເລິກ ແລະ ໃຫ້ເປັນຮູບປະທຳຢ່າງແທ້ຈິງ. ຂ້າພະເຈົ້າຫວັງວ່າບັນດາສະຫາຍກຳມະການສູນກາງພັກຈະພ້ອມກັນເສີດຊູຄວາມຮັບຜິດຊອບໜ້າທີ່ການເມືອງ, ຕັ້ງໜ້າບຸກບືນສູ້ຊົນ, ນຳພາຊີ້ນຳໃນການຈັດຕັ້ງປະຕິບັດ, ສຸມສະຕິປັນຍາ ແລະ ກຳລັງແຮງເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ການຕົກລົງຂອງກອງປະຊຸມສູນກາງໃນຄັ້ງນີ້ ໄດ້ຮັບຜົນສຳເລັດອັນຈົບງາມ. ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດປິດກອງປະຊຸມຄົບຄະນະຂອງຄະນະບໍລິຫານງານສູນກາງພັກລົງຢ່າງເປັນທາງການ. ຫວັງວ່າສະຫາຍຈະກັບເມືອກົມກອງ ແລະ ທ້ອງຖິ່ນດ້ວຍຄວາມສະຫວັດດີພາບ ແລະ ນຳເອົາຈິດໃຈຂອງກອງປະຊຸມສູນກາງເທື່ອນີ້ໄປປະຕິບັດຢ່າງມີປະສິດທິຜົນ. ຂໍຂອບໃຈຫຼາຍໆ. ໃນຕອນທ້າຍ, ສະຫາຍເລຂາທິການໃຫຍ່ໄດ້ຮຽກຮ້ອງໃຫ້ບັນດາສະຫາຍໃນຄະນະບໍລິຫານງານສູນກາງພັກ ພ້ອມກັນເຊີດຊູຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຕັ້ງໜ້າບຸກບືນສູ້ຊົນ, ສຸມສະຕິປັນຍາເຫື່ອແຮງທັງໝົດ ເຂົ້າໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມສູນກາງຄັ້ງນີ້ ໃຫ້ມີຜົນສຳເລັດເປັນຮູບປະທຳຕາມຄາດໝາຍທີ່ວາງໄວ້.